ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel ເນາະ. ມື້ນີ້ກະມາພົບມາພໍ້ກັບແມ່ສົມຫວັງ ກະຊິໄດ້ນຳພາ FC ມາຫາສາວໂສດໜ້າໃໝ່ເນາະທຸກຄົນ ເຊິ່ງເພິ່ນກະເປັນແມ່ໝ້າຍ ໂດຍ ສ່ວນຊື່ສຽງຮຽງນາມ ອາຍຸອານາມເພິ່ນເທົ່າໃດນັ້ນ ດຽວເຮົາຈັ່ງໄປໂອ້ໄປລົມພ້ອມໆກັນເນາະທຸກຄົນ. ອັນນີ້ກະແມ່ນບ່ອນຢູ່ອາໄສຂອງເພິ່ນ ຖຽງນາເພິ່ນ ອັນນີ້ກະເປັນນາເພິ່ນ. ໂອ້ ເຂົ້າງາມອີ່ຫຼີທຸກຄົນ ນາເພິ່ນພຸ້ນແຫຼະ ກົກໄມ້ວິກ ຫ້ອມໆໆໆ ພຸ້ນ. ນາບໍ່ໄດ້ໜ້ອຍທຸກຄົນເດີ ນາບັກຫຼາຍໆ ເຂົ້າກະງາມຊ້ຳເນາະ. FC ເຂົ້າມາກະຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ແດ່ເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເບິ່ງນີ້ລະ ຕັດເຂົ້າ ຕັດເຂົ້າ ຕັດເອງລາວໄດ້ນີ້. ກະໂອເຄເນາະທຸກຄົນ ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກະໄປໂອ້ໄປລົມກັບສາວໂສດເພິ່ນພ້ອມໆກັນເດີ. ມັນຜ່ານໜ້ອຍ. ໂດຍ ສະບາຍດີ ສະບາຍດີ ໂດຍ ມື້ນີ້ກະນຳພາ FC ມາຫາສາວໂສດເນາະ. ໂສດບໍ່ຕອນນີ້? ໂສດ. ໂສດ 100% ບໍ່? ໂດຍ. ກ່ອນອື່ນກະຂໍອະນຸຍາດຖາມຊື່ ຊື່ວ່າຈັ່ງໃດເນາະ? ສອງຊື່. ສອງຊື່. ຊື່ຕຸ້ຍ. ຊື່ຕຸ້ຍກະໄດ້. ແທ້ບໍ່ເອົາດອກ. ຊື່ແທ້ວ່າແນວໃດ ຊື່ແທ້? ບອກກະໄດ້ຕິ. ບອກຊື່ຫຼິ້ນກະໄດ້ເນາະ. ຊື່ຕຸ້ຍແຫຼະ. ຊື່ຕຸ້ຍ. ຕອນນີ້ອາຍຸຈັກປີແລ້ວຕອນ? 40. 40 ປີ. ປາຍມັນກະໜຶ່ງ. ປາຍມັນກະໜຶ່ງ. ເຈົ້າບອກເລກໄທບໍ່ຈັກແມ່ນ 41 ເລກປາຂາວບໍ່ຈັກມັນ. ຜ່ານມານີ້ເຄີຍແຕ່ງງານແລ້ວບໍ່? ເຄີຍແລ້ວ. ເຄີຍແລ້ວ. ໄດ້ລູກນຳກັນຈັກຄົນ? ສາມ. ສາມຄົນ. ຜູ້ທີໜຶ່ງນີ້ອາຍຸຈັກປີແລ້ວ? ລູກຜູ້ທີໜຶ່ງຫັ້ນນະ. ຈັກຊິວ່າໄດ້ 29 ບໍ່? ຖືວ່າຢູ່ກິນກັບຜົວນີ້ກະມາດົນເຕີບບໍ່? ດົນເຕີບແລ້ວ. ດົນເຕີບແລ້ວເນາະ. ຕອນນີ້ນີ້ເປັນແມ່ຮ້າງບໍ່ ຫຼືວ່າເປັນແມ່ໝ້າຍ? ເປັນແມ່ໝ້າຍ. ເປັນແມ່ໝ້າຍ. ຜົວເສຍໄປໄດ້ຈັກປີແລ້ວ? ກະບໍ່ຈື່ເດ້. ຮອດບໍ່ 5 ປີ? 5 ປີ 6 ປີ ປະມານ 10 ປີນີ້ແຫຼະ. ຄ່າເພິ່ນເສຍໄປນີ້ກະຍັງບໍ່ໄດ້ແຕ່ງງານໃໝ່ເລີຍ. ຖືວ່າຢູ່ໂສດເນາະ ຢູ່ກັບລູກ. ໂດຍ. ລູກຕອນນີ້ນີ້ມີຄອບມີຄົວເບິດແລ້ວບໍ່? ມີຜູ້ໜຶ່ງ. ມີຜູ້ໜຶ່ງ. ຜູ້ຍິງຈັກຄົນ ຜູ້ຊາຍຈັກຄົນລູກ? ສອງ ຊາຍໜຶ່ງ. ຍິງສອງ ຊາຍໜຶ່ງ. ໂດຍ. ປັດຈຸບັນນີ້ເຮັດວຽກເຮັດງານຫຍັງທາງເຈົ້າ? ເຮັດນານີ້ແຫຼະ. ເຮັດນາ. ໂດຍ. ອັນນີ້ກະແມ່ນນາເຈົ້າເບິດແຖວທາງຫຼັງ. ນາ. ບາດນີ້ນອກຈາກເຮັດນາແລ້ວ ເຮັດຫຍັງເພີ່ມ? ຫຍິບເຄື່ອງບໍ່? ຫຍິບຜ້າ. ຫຍິບເຄື່ອງ ຫຍິບຜ້າ. ເສື້ອນີ້ກະຕັດໄດ້ບໍ່? ຕັດເປັນ? ຕັດເອງ. ຕັດເອງ ອັນນ້ຳນຸ່ງນີ້ກະ. ແມ່ນ. ຫຍິບສິ້ນກະໄດ້ເນາະ. ສິ້ນກະໄດ້. ຜືນເທົ່າໃດຫຍິບສິ້ນ? ພໍໄດ້ກິນໄດ້ຫຍ້ຳຢູ່ບໍ່? ພໍໄດ້ໃຊ້ຢູ່ 50 ພັນ. 50 ພັນ ກະເປັນເງິນບາດກະປະມານ 40 ບາດ 50 ບາດເນາະ. ໂດຍ. ມື້ໜຶ່ງນີ້ຕັດໄດ້ຈັກຜືນ? ໂອ້ ສິ້ນຄັນຕັ້ງຫຍິບກະໄດ້ແຕ່ມື້ສີ່ຫ້າຜືນ ຫຼື 10 ພຸ້ນແຫຼະ. ໂອ້ ຖືວ່າມືອາຊີບຫຼາຍເຕີບເນາະ. 30 ປີແລ້ວ. ຄ່າຫຍິບມານະ? ແມ່ນ. ຄັນເສື້ອເດ ໃຊ້ເວລາດົນບໍ່? ມື້ລະໂຕ. ມື້ລະໂຕ. ຄັນສອງໂຕບໍ່ໄດ້ນອນໝົດຄືນ. ຍາກກວ່າເນາະ. ແມ່ນ ມັນຫຼາຍບ່ອນລີດ ບ່ອນຫຍິບ ບ່ອນສອຍ. ລາຄາເທົ່າໃດບາດນີ້ຫຍິບເສື້ອ? ເສື້ອໂຕລະ 100,000 ກີບ. ໂຕລະ 100,000 ກີບ. ກະປະມານ 180 ບາດ. ບາງອັນໝົດຍາກກະ 150,000. ອີງຕາມແບບ. ໂດຍ. ແບບຍາກແບບງ່າຍເນາະ. ອີງຕາມແບບ. ເສື້ອດຳໝໍ້ເດ້ຊະ? ບໍ່ໄດ້ສູ້ຫຍິບໄດ໋ ເສື້ອດຳໝໍ້. ມັນຍາກ ຍາກກວ່າເສື້ອແບບ. ໂອ້ ຄືຊົງຊິງ່າຍແທ້ຂ້ອຍວ່າເນາະ. ງ່າຍຄັນຜູ້ມືອາຊີບເດ້. ເຮົາບັດຖະໜັດເສື້ອແບບ. ແມ່ນ. ເພາະວ່າເຮົາຮຽນມາສາຍນີ້ເດ້. ໄປຮຽນຂ້າງໃນບໍ່ເຈົ້າ ຫຼືວ່າ? ບໍ່ຮຽນດອກ. ຫຼືວ່າຕັ້ງຫຍິບເອງ ຮຽນເອງຕິ? ຮຽນແຫຼະ ໄປຮຽນນຳເພິ່ນ 3 ເດືອນ. ທີ່ມາເຮົາກໍພັດທະນາເອງ. ຈ້າງແລ້ວເນາະ? ຈ້າງ ແຕ່ກີ້ຈ້າງ ຄຳສອງສະລິງ. ໂອ້ ສອງສະລິງ. ຕັ້ງແຕ່ເປັນສາວພຸ້ນບໍ່ນະ? ແມ່ນ ບໍ່ແມ່ນແຕ່ເປັນສາວ ແຕ່ອອກແຕ່ເຮັດວຽກ. ແຕ່ກີ້ເຈົ້າເຮັດວຽກຫຍັງແຕ່ກີ້ນະ? ຢູ່ໂຮງຈັກໂຮງງານນີ້ແຫຼະຕິ? ເປັນລູກນ້ອງໝູ່ບໍ່? ພະຍາບານ. ແຕ່ວ່າຍາດລູກກໍເລີຍຢ່າ. ກິນບຳເນັດບໍ່ ຫຼືວ່າອອກຊື່ໆ? ກິນບຳເນັດ. ກໍຄາວແຕ່ກີ້ກໍບໍ່ຫຼາຍປານໃດເງິນເດືອນກໍເນາະ. ກໍ ພໍໄດ້ຢູ່ໄດ້ກິນ ພໍໄດ້ຢູ່ໄດ້ກິນ. ຄອບຄົວຊິ ຄືມື້ນີ້ນີ້ຢາກອອກມາເປີດໃຈບໍ່ທາງເຈົ້ານະ? ເປີດໃຈ ແຕ່ຊິມີຄົນ ຊິມີຄົນມາມັກຢູ່ບໍ່ ຫຼືວ່າຈັ່ງໃດຕິ? ແມ່ນ ຄິດດົນບໍ່ຈັ່ງອອກມາເປີດໃຈ? ໂອ້ ດົນເດ້. ກໍບໍ່ຮູ້ວ່າ ກໍເຫັນໃນຢູທູບເພິ່ນ ກໍເລີຍຢາກລອງເບິ່ງຫັ້ນນະ. ໂດຍ ທາງເຈົ້ານີ້ພ້ອມຢາກສະຫຼະໂສດບໍ່ຕອນນີ້? ກໍຢາກມີຄົນຄຸຍກໍສະຫຼະຢູ່ ແຕ່ເບິ່ງກັນໄປກ່ອນນີ້. ຫຼືວ່າແນວໃດກໍຍັງບໍ່ຮູ້ ແຕ່ເພິ່ນຊິວ່ານະ. ເຮົາກໍບໍ່ທັນຊິຕັດສິນໃຈເອງກໍບໍ່ເປັນ. ທາງເຈົ້າເອງນີ້ມັກໜຸ່ມແບບໃດກະວ່າ ມີສະເປັກຢູ່ບໍ່? ສູງຕ່ຳດຳຂາວຫຼໍ່ແບບນີ້ນະ. ວ່າແຕ່ເຂົາຮັກເຮົາ. ບໍ່ໄດ້ຕິເຂົ້າເປືອກ ບໍ່ໄດ້ເລືອກເຂົ້າສານເນາະ. ເຮົາຄົນອາພັບ. ເປັນແນວໃດຄືວ່າຕົວເອງອາພັບ? ອາພັບຮັກ. ອາພັບຮັກວ່າ ຊັ້ນວ່າເຂົາຈັ່ງປະເຮົາຢູ່ຄົນດຽວກໍໂລດ. ປະແນວໃດເນາະ ເພິ່ນກໍເສຍໄປ. ກໍບໍ່ຮູ້ ຊັ້ນກໍຢູ່ນຳກັນແຫຼະເນາະ. ເພິ່ນກໍຈຳເປັນ ປະເຮົາໄປຈັ່ງຮັບພາລະ. ໂທດເດີທີ່ຖາມ ຜົວເຈົ້ານີ້ ເພິ່ນເປັນແນວໃດຄືເສຍ ເປັນພະຍາດບໍ່ ຫຼືວ່າແນວໃດ? ເພິ່ນອາຍຸຫຼາຍແລ້ວ ກໍຄົນ ກໍບໍ່ຮູ້ແນວຊິວ່າ ເພິ່ນວ່າເພິ່ນເປັນ ເຈັບໂຊບໍ່? ເປັນປະດົງ ເຈັບຂໍ້ ເຈັບຕາມຂໍ້. ເຈັບຕາມຂໍ້ ເຈັບກໍຂາດເລືອດ. ເຫຼືອງໆແລ້ວເນາະ. ເຫຼືອງ ໃສ່ເລືອດຕະຫຼອດ. ເລືອດແຕ່ກີ້ແພງເຕີບເດ້ເນາະ. ໂອ້ ຖົງລະລ້ານ. ຖົງລະລ້ານ ບໍ່ ທຽບເປັນເງິນຄູ່ມື້ນີ້ບໍ່ເວົ້າເນາະ. ໂອ້ຍ ຫຼາຍເຕີບເດ້. ຖົງລະລ້ານ ຄືຕົວໜຶ່ງ ຄືວ່າ 5,000 ບາດບໍ່. ບາດນີ້ເພິ່ນໂຊນີ້ໃຊ້ເວລາດົນບໍ່? 2 ປີ 2 ປີ. ມັນກໍບໍ່ຈື່ ມັນດົນແຫຼະ. ຖືວ່າເບິດປົວເພິ່ນນີ້ກໍຫຼາຍເຕີບເນາະ. ໝົດເລີຍ ບໍ່ມີຫຍັງ. ບາດນີ້ບັດເພິ່ນຊິເສຍອີ່ຫຼີ ໄປເສຍຢູ່ໃສບາດ? ເສຍຢູ່ວຽງຈັນ. ເສຍຢູ່ວຽງຈັນ ເພິ່ນໄປເອງ ຫຼືວ່າທາງເຈົ້ານາຍເພິ່ນເອົາໄປ? ທາງການຈັດຕັ້ງເພິ່ນສົ່ງ. ເຈົ້ານີ້ບໍ່ໄດ້ໄປພ້ອມເພິ່ນ? ເພິ່ນຂີ່ຍົນ ເຮົາຂີ່ລົດ ມັນກໍບໍ່ທັນກັນແລ້ວເນາະ. ບາດນີ້ເພິ່ນໄປກ່ອນເຈົ້າ ເຈົ້າລະຂີ່ລົດໄປຕາມຫຼັງ. ໄປໄດ້ເຫັນໃຈເພິ່ນຢູ່ບໍ່? ບໍ່ເຫັນ. ບໍ່ເຫັນ ເພິ່ນເສຍກ່ອນ. ເພິ່ນເລີຍຕີກັບ. ສ່ຳວ່າໄປຮັບສົບເພິ່ນມາຊື່ໆ. ໂອ້ ໄປເຫັນຕອນນັ້ນນີ້ ໄຫ້ ໄຫ້ ບໍ່ຈັກຄວາມເຮັດເລີຍເນາະ. ຍັງໄຄແດ່ແຕ່ມີການຈັດຕັ້ງເພິ່ນເບິ່ງເພິ່ນແຍງເນາະ. ຄັນມີແຕ່ເມຍນີ້ບໍ່ຈັກຄວາມເຮັດເລີຍເດ້ນະ. ມືດແປດດ້ານເລີຍແຫຼະ. ບາດນີ້ມາເປີດໃຈລອບນີ້ນີ້ ມັກໜຸ່ມອາຍຸຈັກປີບາດ? ກ່າວວ່າ ຮະ ສ່ຳລຸ້ນລາວປານດຽວກັນບໍ່ ຫຼືວ່າ? ແມ່ນ ແລ້ວແຕ່ເພິ່ນຊິຮັກເຮົາ ແຕ່ວ່າເອົານ້ອຍກໍບໍ່ເອົາໄດ໋. ຢາກອາຍຄົນບໍ່? ຢ້ານເຂົາບໍ່ຮັກເຮົາເດ້. ເອົາອາຍຸຫຼາຍກວ່າເຈົ້າເນາະ. ແມ່ນ. ເຈົ້າຕອນນີ້ນີ້ 40 ບໍ່ ເຈົ້າວ່າ 41 ເນາະ. 40 ກັບ 1. 40 ກັບ 1 ເອົາຫຼາຍລື່ນເນາະ. ຄັນເອົານີ້ເຈົ້າສະດວກໄປຢູ່ນຳເພິ່ນບໍ່ ຫຼືວ່າມາຢູ່ເຮືອນເຈົ້າພີ້? ບໍ່ສະດວກ ເຮົາເປັນຄົນຜູ້ດຽວ. ໄປຢູ່ນຳເພິ່ນກໍໄດ້ເນາະ? ບໍ່ໄດ້. ບໍ່ໄດ້. ເຮົາຢູ່ເຮືອນເຮົາ. ເຮົາບໍ່ສະດວກໄປທາງໃດ. ມັກໜຸ່ມລາວບໍ່ ຫຼືວ່າໄທຕ່າງປະເທດ? ຮະ? ແລ້ວແຕ່ເພິ່ນຊິຮັກເຮົາ. ລາວໄທ ຫຼືວ່າຕ່າງປະເທດກໍບໍ່ຕິເນາະ. ບໍ່ຮູ້ເລີຍ. ທາງເຈົ້ານີ້ມີຊ່ອງທາງຕິດຕໍ່ຢູ່ບໍ່? ຫຼິ້ນຫຍັງແດ່? ເຟສບຸກ? ມີແຕ່ເຟສບຸກນີ້ແຫຼະ. ເບີໂທກໍມີ? ມີ. ລາຍຫຼິ້ນຢູ່ບໍ່? ບໍ່ເປັນ. ຫາກບໍ່ເປັນກະໄປຕັ້ງມາເດີ. ບໍ່ເປັນ. ບໍ່ ໄປໃຫ້ຮ້ານໂທລະສັບເຂົາຕັ້ງໃຫ້ ຕັ້ງລາຍໃຫ້ຂ້ອຍແດ່ຊີ້ ເພາະວ່າ ໂທລະສັບເຮົາຈັກມັນເປັນຫຍັງ. ມັນເປັນແນວໃດ? ມັນໂຊແລ້ວບໍ່ຈັກ. ມັນແບບເຄຍໄປເຄຍມາ ມັນກໍບອກໃຫ້ໂຫຼດ. ເອີ ມັນບອກໃຫ້ອັບໂຫຼດ ມັນກໍຢຸດ ໂຫຼດເພິ່ນບໍ່ໄດ້ບາດນີ້ ມັນປິ່ນຢູ່ຂວາງໆ ແລ້ວມັນກໍຢຸດ. ມີເຕີມເນັດຢູ່ບໍ່? ເຕີມລາຍເດືອນ. ເຕີມລາຍເດືອນ. ບາງທີກໍເນັດບໍ່ແຮງກໍມີ. ເຕີມລາຍເດືອນ. ເພາະວ່າໜຸ່ມໄທ ແລະກໍໜຸ່ມຕ່າງປະເທດນີ້ເພິ່ນມັກຫຼິ້ນລາຍ. ເຮົາບໍ່ເປັນ. ເອີ ບໍ່ເປັນ ຂ້ອຍຊິແນະນຳດອກ ໃຫ້ເຈົ້າໄປຕັ້ງມາກ່ອນ. ບໍ່ເປັນ ຄົນບ້ານນອກເນາະ. ກໍແບບດຳນານີ້ແຫຼະ ໃຜຊິເປັນມາແຕ່ເກີດເນາະ. ເຮົາຄົນບ້ານນອກ ເຮົາບໍ່ເຮັດຫຍັງເປັນ. ຖ້າວ່າມີ FC ຢາກມາຫຼິ້ນມາທ່ຽວ ມາຫາຮອດຖຽງໄຮ່ຖຽງນາພີ້ ມາຫຼິ້ນໄດ້ບໍ່? ກໍໄດ້ ຄະແນນສ່ຳເຮົາເວົ້າຫັ້ນ. ໜຸ່ມນ້ອຍເຮົາບໍ່ຢາກໄດ້. ເຮົາບໍ່ຢາກຄົບ ເຮົາຢ້ານ. ຢ້ານຫຍັງ? ເຮົາກໍລະວັງເນາະ ກໍບໍ່ຮູ້ວ່າຢ້ານຫຍັງ ເຮົາເຖົ້າແລ້ວ ເຮົາກໍບໍ່ຢາກ ເຮົາຄົນມີອາຍຸ ເຮົາກໍລະວັງ. ເຮົາກໍບໍ່ຢາກຄົບ ເຈົ້າໜ້າບ້ານເມືອງເພິ່ນເວົ້າແນວນັ້ນແນວນີ້ ເຮົາກໍຍັງ ຄືຢາກອາຍແດ່ເນາະ. ແມ່ນ. ຄັນເຮົາຢາກໄດ້ຫຼາຍສ່ຳເຮົານີ້ເນາະ ຫຼືວ່າລື່ນເຮົາ ປະມານນີ້ເນາະ. ຄົບຄົນແກ່ທີ່ເຂົາວ່າເຂົາຮັກເຮົານະ. ຖ້າວ່າມີໜຸ່ມເມືອງນອກພຸ້ນ ເພິ່ນຮັກ ເພິ່ນມັກເຈົ້າ ແລ້ວເພິ່ນຢາກມາຢູ່ເມືອງລາວ ເພິ່ນຢາກມາຢູ່ນຳເຈົ້ານີ້ ມາໄດ້ບໍ່? ໄດ້. ມາເອົາ ມາຕົບມາແຕ່ງເຈົ້ານະ. ໄດ້ ບໍ່ເປັນຫຍັງ. ເອີ ກໍມີ ເຮົາກໍບໍ່ໄດ້ມີໃຜ. ມີ FC ບາງທ່ານເພິ່ນກໍບອກວ່າ ເພິ່ນໄປຢູ່ສະຫະລັດແຕ່ຄາວອັນປົບເສິກປົບເສືອພຸ້ນແຫຼະ ພາສາບ້ານເຮົາເວົ້າ. ເຮົາກໍມີແຕ່ເຮົາຜູ້ດຽວ. ລູກເຂົາກໍໄປຮຽນບັດນີ້. ແມ່ໝ້າຍຢູ່ ມີລູກ ແຕ່ວ່າລູກບໍ່ໄດ້ຢູ່ນຳເຮົາເນາະ ເຂົາເປັນເຮືອນເປັນຊານຂອງໃຜຂອງມັນໝົດແລ້ວ. ໜ້າທີ່ການງານໝົດແລ້ວ. ຖືວ່າເຈົ້ານະຢູ່ຜູ້ດຽວໂກດໂປດດຽວນີ້. ຝົນຕົກໃຫ້ຢ້ານ. ເອີ ຈັກຝົນຈັກລົມເຮົາກໍຢ້ານນະ. ບັດເຈົ້າເຮັດນານີ້ ເຈົ້າເຮັດແນວໃດ? ບໍ່ມີໃຜ ມີແຕ່ເຈົ້າຜູ້ດຽວ. ຈ້າງເອົາ. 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 ຈ້າງຄົນໄຖຄາດ. ໄຖຄາດຢອດ. ໄຖຄາດຢອດໃຫ້. ແມ່ນ. ເຈົ້າກໍມີແຕ່ຄົວຫຍ້າຄົວຫຍັງຊື່. ໃສ່ປຸຍໃສ່ຝຸ່ນ. ຕັດເຂົ້າ. ຕັດເຂົ້າ. ຕັດເຂົ້າ ແບກຈັກຕັດຄົນດຽວ. ຈັກຕັດຫຍ້ານະ ເຈົ້າເອົາມາຕັດເຂົ້າ. ແມ່ນ. ຕັດເອງເບິດທົ່ງເລີຍ. ແມ່ນ. ຍອມເຈົ້າແລ້ວ. ເຈົ້າມາເບິ່ງ ມາເບິ່ງຕອນຂ້ອຍຕັດ. ເອີ ຊ່າງເປັນເນາະ ເຈົ້າເກັ່ງອີ່ຫຼີລາວ. ເຮົາເຮັດໄດ້ຈ້ະ ໃຜຊິເຮັດໃຫ້. ຍອມເຈົ້າແລ້ວຂ້ອຍ. ບັດກ່ຽວເດ້ສະ ບັດໃຄຢູ່ບັດກ່ຽວບໍ່? ຈ້າງເຂົາ. ຈ້າງເຂົາມາຕັດໃຫ້. ຄັນຜູ້ດຽວນີ້ບໍ່ໄຫວເດ້ເນາະ. ບໍ່ໄຫວແທ້. ເບິດນາເຈົ້ານີ້ໄດ້ເຂົ້າຈັກສອບ? 50 ຫຼືວ່າ 60. 50 ຫຼື 60 ເນາະ. ແມ່ນ. ອີງຕາມມັນງາມມັນຂີ້ຮ້າຍ ປະມານນີ້ເນາະ. ປີນີ້ໃຫ້ມັນງາມ ບາງທີກໍຊິກາຍບໍ່ຈັກແຫຼະ. ເຮັດກາຍຢູ່ ເພາະວ່າປີນີ້ຍັງງາມຢູ່. ຊ່າງກະເດກກະເດາະແທ້ ເພາະວ່າຈະຕັດຖິ້ມ. ເອີ ນາຄົນຕັ້ງງາມປີນີ້. ຜົນດີ. ຊິແມ່ນ. ຜົນດີ. ກິນບໍ່ເບິດດອກເຂົ້າເນາະ. ຂາຍ ຂາຍ. ເອີ ພໍໄດ້ຈຸນເຈືອຄອບຄົວເນາະ. ແມ່ນ. ພໍໄດ້ແກ້. ເຫງົາບໍ່ຢູ່ຜູ້ດຽວ? ໂອ້ ໂຄດເລີຍ. ເວລາຝົນຕົກມານີ້ຄຶດແລ້ວບໍ່? ສາລະພັດຜິດ. ເອີ ແຕ່ລະມື້ນີ້ຢູ່ຄົນດຽວບໍ່ ຫຼືວ່າໄປຫຼິ້ນເຮືອນໝູ່ແດ່? ບໍ່ໄດ້ໄປໃສ ມາແຕ່ເຮືອນແລ້ວກໍອອກມາງານ. ຄິດຫຼາຍບໍ່ແຕ່ລະມື້? ໂອ້ຍ ຢ່າຖາມເຖິງ. ມີບໍ່ບາງມື້ຄິດຫຼາຍຈົນໄຫ້? ບໍ່ຢາກເວົ້າ. ຄິດຄ້ອຍເນາະ. ໄຫ້ຢາກໄດ້ມັນກໍບໍ່ໄດ້ ເພາະມັນບໍ່ແມ່ນຂອງເຮົາ. ນ້ຳຕາອອກ. ສະຫຼຸບນີ້ມັກໜຸ່ມທີ່ນິໄສໃຈຄໍແບບໃດກະວ່າ? ກໍບໍ່ຮູ້ແນວວ່າຊິຕິເພິ່ນເນາະ ຄະແນນເພິ່ນຮັກເຮົາ ນິໄສກໍ ນິໄສແບບໃດ? ມັກຄົນເວົ້າດັງໆບໍ່ ຫຼືວ່າມັກຢູ່ບໍ່? ເວົ້າດັງເຮົາກໍປົບແລ້ວ. ເອີ ຢ້ານເນາະ. ຢ້ານແລ້ວ ເຮົາຄົນບໍ່ມັກເວົ້າຄວາມດັງ. ຫົວໃຈຕົກບໍ່? ຫົວໃຈສັ່ນເລີຍ ຄັນໝູ່ເວົ້າດັງ. ເອີ. ເຮົາມັກງຽບ ຢູ່ເຮືອນກໍເຮົາ ບາງເທື່ອເຮົາກໍບໍ່ໄດ້ໄປໃສ ເຮົາຢູ່ໃນເຮືອນ. ທາງເຈົ້າເອງນີ້ເປັນຄົນບໍ່ມັກບໍ່ ແບບຄວາມວຸ່ນວາຍ ແບບເວົ້າດັງໆ ໂພງໂພງເພງ? ກິນເຫຼົ້າກິນເບຍເຮົາກໍບໍ່ມັກ ເຮົາບໍ່ໄດ້ໄປໃສ. ຊຸມແຊວກໍໄປຢູ່ ເຮົາບໍ່ໄດ້ກິນນຳໝູ່ ໄປຮ່ວມໝູ່ຊື່ໆ. ເອີ. ເຮົາມັກ ເປັນຄົນງຽບເນາະ. ເປັນສຽງດັງບໍ່ໄດ້. ເອີ. ເຮົາຢູ່ແບບງຽບໆ ເພາະວ່າເຮົາເຮັດນຳຫຍິບເຄື່ອງບໍ່ ເຮົາຕ້ອງມີສະມາທິນະ. ດຽວນີ້ເຮົາກໍເຮັດໄປບາງມື້ ມື້ໃດເຮົາຄິດຫຼາຍເຮົາກໍໄປ ເຮົາກໍບໍ່ໄດ້ເຮັດຊ່ຳນະ. ເຮັດວຽກໄປເລີຍ. ເຄື່ອງເຂົາ 2 ເດືອນກໍຍັງມີຢູ່. ຫຍິບບໍ່ແລ້ວນະ. ມັນໄປຕະຫຼອດ ເຮົາມານາ ສ່ວນຫຼາຍເຮົາມານາ. ເຮັດຫຍັງມານານີ້? ມາເສຍຫຍ້າເສຍໂຍ ຕັດຫຍ້ານຳຄັນໄຮ່ຄັນນາ ບາງເທື່ອເຮົາ ງົວກໍມີບໍ່? ບໍ່ ບໍ່ມີ ມີເຮົາຂາຍເບິດ. ຄັນມີແຮ່ງຂີ້ຍາກອີກຂຶ້ນອີກເນາະ. ຍາກ ເລາະນຳໄຮ່ນຳນານີ້ແຫຼະ. ອັນທີ່ວ່າຢາກໄດ້ຜົວມານີ້ ກໍຄືມາເປັນຄູ່ ໄປຫັ້ນໄປນີ້ມານຳ ໄປມານຳກັນ ພໍໄດ້ເປັນໝູ່ປາກໝູ່ເວົ້າ. ໄດ້ດາວໂດຍ ບັ້ນປາຍຊີວິດແຫຼະເນາະ ຢາກມີຄວາມສຸກ. ຊິວ່າຢາກໄດ້ນັ້ນໄດ້ນີ້ກໍບໍ່ ຢາກໄດ້ມີຄູ່ໄປຫັ້ນມານີ້ຫັ້ນນະ ຫຼືວ່າເຖິງໆເພິ່ນມາຢ້ຽມມາຢາມເຮົາເທື່ອໜຶ່ງກໍໄດ້ນະ. ແຕ່ວ່າເພິ່ນກໍບໍ່ຮູ້ວ່າຊິຕິວ່ານິໄສແບບໃດ ເຮົາກໍບໍ່ຮູ້ໄດ້ຊິຕິ ແລ້ວແຕ່ເພິ່ນຮັກເຮົາຫັ້ນນະ. ຄັນເພິ່ນວ່າບໍ່ໂອເຄແລ້ວກໍບໍ່ເປັນຫຍັງເນາະ. ແມ່ນແຫຼະ. ຄັນວ່າມີຄົນມາມັກນີ້ ຊິລົມເຫິງບໍ່ ຈັ່ງຊິເອົາເຮັດຜົວ? ກໍເບິ່ງໄປກ່ອນແຫຼະເນາະ. ກະຈັກເດືອນກະວ່າ? ປະມານເດືອນສອງເດືອນນີ້ແຫຼະ ຫຼືວ່າໃດໆ ແລ້ວແຕ່ເພິ່ນຊິຕັດສິນນະ. ແລ້ວແຕ່ເພິ່ນນະເນາະ. ແລ້ວແຕ່ເພິ່ນ ເຮົາກໍປານນີ້ແລ້ວ. ທາງເຈົ້ານີ້ພ້ອມຢູ່ແລ້ວ? ພ້ອມຢູ່. ລົມກັນໄປເບິ່ງທິດໜຶ່ງສອງທິດນີ້ ແລ້ວແຕ່ເພິ່ນຊິຕັດສິນນະ ຄັນວ່າບໍ່ມັກເລີຍກໍ ແລ້ວແຕ່ເພິ່ນເນາະ. ແລ້ວແຕ່ເພິ່ນ. ໂອ້ ຄລິບນີ້ນີ້ເປັນຄລິບພິເສດ ແຕ່ເກົ່ານີ້ແມ່ຍິງເປັນຄົນເລືອກ ບັດນີ້ໃຫ້ຜູ້ຊາຍເປັນຄົນເລືອກເຈົ້າເນາະ. ຈະມອບສິດໃຫ້ເພິ່ນເລີຍ. ເຮົາຄົນເກີດວັນທິດ ເຮົາຕາມໃຈສະບາຍຢູ່ແລ້ວ. ຄິດເບິ່ງເອົາ. ເປັນຄົນສະບາຍໆ ແບບງຽບໆເນາະ. ແມ່ນ. ເຮົາບໍ່ມັກແນວເນາະ ແນວນີ້. ບໍ່ໄດ້ໄປບໍ່ ກິນເຫຼົ້າກິນເບຍແບບຊຸມແຊວ ເອອຸ່ນ ບໍ່ໄດ້ໄປນຳໝູ່? ໄປ ໄປຢູ່ ກໍແຕ່ເຮົາບໍ່ໄດ້ກິນ. ຖ້າບໍ່ກິນໄປ ເຮົາເມົາແລ້ວໃຜຊິເບິ່ງເຮົາ ເຮົາຄົນຜູ້ດຽວ. ເຈົ້ານີ້ເປັນທັງຫົວໜ້າຄອບຄົວ ເປັນທັງເສົາຫຼັກຢູ່ໃນຜູ້ດຽວເລີຍເນາະ. ແມ່ນ. ກໍເລີຍຄິດອ້ອມໆ ຄິດເບິດ. ເລື່ອງກິນນີ້ກິນໄດ້ ມີແຕ່ຕົວວ່າຄາລຳ ຈົບ. ເພາະຄິດໃສ່ທາງຄອບຄົວ. ແມ່ນ. ຄັນເມົານີ້ຈັກໃຜຊິຄົວວ່າແຫຼະເນາະ. ຄົວເຮົາ ກິນເມົາມັນໄປເລື້ອຍໆເດ້ຜູ້ຍິງ. ແມ່ນແຫຼະ. ມັນບໍ່ໄດ້ຢູ່ໃດ. ເຮົາຕ້ອງມີສະຕິ. ແຕ່ວ່າກິນລົງໄປແລ້ວມັນເປັນຫຍັງ ມັນແໜ້ນນະ. ກິນເບຍສຸດໃດ ກິນເບຍກິນຫຍັງ ໃນເຄິ່ງຈອກ ຫຼືວ່າອົມສອງອົມ ກິນລົງໄປເຮົາແໜ້ນນະ ເອິກໂລດ. ເຮົາເປັນຢ່າງນັ້ນ. ແລະທີ່ຈະເວົ້າອາພາບຮັກນີ້ ມັນເປັນແນວໃດ ຄືວ່າອາພາບຮັກ? ມັນບໍ່ມີນີ້ແຫຼະ ໃຜຊິມາຮັກເຮົາ ເຮົາກໍບໍ່ໄດ້ງາມຫັ້ນນະ ຂີ້ລ້າຍ. ໝາຍເຖິງບໍ່ມີຄົນເຂົ້າມາຈີບໄປຊີ້ບໍ? ແມ່ນ. ຢູ່ແຖວບ້ານນີ້ ຕັ້ງແຕ່ ກໍມີແຕ່ເຂົາຫຍອກຊື່ໆແຫຼະ. ຜົວເສຍໄປນີ້ ຍັງບໍ່ມີບໍ່ ຄົນແບບຢາກມາລົມມາເອົາກັບເຮົາໄປເປັນເມຍນີ້ ຍັງບໍ່ມີບໍ? ກໍມີ ກໍມີແຕ່ເຂົາເວົ້າຫຍອກໃຫຍ່ໄປຊື່ໆ ຈະບໍ່ອຶດໄດ້ເວົ້າຫຍອກຫັ້ນ. ແຕ່ຜູ້ຊິຊາຫຼືບໍ່ຊາເຮົາກໍບໍ່ຮູ້ ບາງເທື່ອເຮົາກໍບໍ່ຕອບ. ຄັນເຂົາເວົ້າຫຍອກຊື່ ບັດເຮົາຊິໂງ່ເອົາດີ ຢ້ານບໍ່ເອົາເນາະ. ເຮົາກໍບໍ່ເອົາເລີຍເນາະ ເຮົາກໍຢ້ານ. ເຮົາກໍບໍ່ກ້າເອົາດອກ. ເວລານອນເຮືອນນີ້ ຄິດຢ້ານຢູ່ບໍ່ກາງຄືນ? ໃສ່ລັອກຄັກແນ່ເນາະ. ກໍໃສ່ລັອກຄັກແນ່ ຢ້ານຢູ່ວ່າຢູ່ຜູ້ດຽວ. ມີໂຈນມີຂະໂມຍບໍ່ທາງ? ຫຼາຍໂພດ. ໂອ້ ບໍ່ຕາຢ້ານເນາະ. ໄກ່ກໍບໍ່ຍັງ ມັນຂຶ້ນນອນປາຍຂາມເດ້ ຄັນບໍ່ຢູ່ປາຍຂາມກໍບໍ່ຍັງເດ້. ໄກ່ກໍລັກ. ຫ້ວຍ ຍັງແຕ່ຄອກຫຼອນຕິ. ລົດເລັດກໍມີ ເຄີຍຊາເສຍບໍ່? ເສຍ. ແຕ່ລົດເຂົາບໍ່ໄດ້ເສຍຈັກເທື່ອ. ແມ່ນດີເນາະ. ແມ່ນ ຢູ່ໃນຄອກ ໃສ່ກະແຈສອງຊັ້ນ. ໃສ່ຄໍແລ້ວກໍໂສ້. ຄັນເສຍນີ້ກໍຖືວ່າແລ້ວເລີຍ. ແລ້ວແລ້ວ ໃຜຊິຊື້ໃຫ້? ຜູ້ບ່າວໃຜຊິຊື້ໃຫ້? ກໍໂອເຄຊະເນາະທຸກຄົນ. ໂດຍ ໂດຍ. ມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາຢູ່ບໍ່? ໂອ້ຍ ຮະ? ແລ້ວແຕ່ເພິ່ນເລີຍເນາະ. ແລ້ວແຕ່ເພິ່ນເນາະ. ໂດຍ. ຄັນເພິ່ນຮັກເພິ່ນມັກເພິ່ນກໍຕິດຕໍ່ມາເອງດອກເນາະ. ໂດຍ. ຖ້າເພິ່ນບໍ່ຕິ ມີຮ່າງນາງໝາຍ. ມີຮ່າງນາງໝາຍ ວ່າລູກຕິດກໍຊ່ຳວ່າບໍ່ແມ່ນລູກຕິດທຸກຄົນເດ້ ເພາະວ່າລູກຢູ່ເຮືອນໃຜເຮືອນມັນເບິດແລ້ວ. ເຂົາອອກເຮືອນ ເຂົາໄປເຮັດໄຮ່ເຮັດງານໝົດແລ້ວ. ຊື່ວ່າແມ່ໝາຍຊື່ໆ ຊື່ວ່າແມ່ໝາຍລູກຕິດ ຫາກບໍ່ມີລູກເນາະ. ຄົນດຽວ ໂຕດໂປດ. ຢູ່ຜູ້ດຽວໂຕດໂປດຢູ່. ໂອເຄ ໂອເຄ ໄວ້ພໍ້ກັນໃໝ່ອີກມື້ໜ້າເນາະ. ໂດຍ. ໂດຍ ສຳລັບມື້ນີ້ກໍຊິໄດ້ກ່າວຄຳວ່າສະບາຍດີ. ກໍໂອເຄເນາະທຸກຄົນ ຫຼັງຈາກທີ່ໄດ້ໂອ້ໄດ້ລົມກັບສາວໂສດເພິ່ນເປັນທີ່ລຽບຮ້ອຍແລ້ວເນາະທຸກຄົນ ກໍຫວັງວ່າຊິຖືກມົກຖືກໃຈບໍ່ຫຼາຍກໍໜ້ອຍ ສຳລັບຄລິບນີ້. ຖ້າວ່າພາບໃດ ເນື້ອຫາໃດ ຄຳເວົ້າຄຳຈາໃດມັນບໍ່ສຸພາບເນາະ ກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີທຸກຄົນເດີ. ໂດຍ ອັນນີ້ກໍເປັນນາຂອງສາວໂສດເພິ່ນ ເບິ່ງແດ່ ຢອດເອົາ ບໍ່ມີຜູ້ຊາຍລາວ ລາວຢູ່ຜູ້ດຽວໂກດໂປດເນາະ. ນາບັກຫຼາຍໆ ສອງບ່ອນນີ້ເດີທຸກຄົນເດີ. ຢູ່ຝັ່ງພາກພຸ້ນນະກໍມີອີກທົ່ງໜຶ່ງ ແຕ່ເພິ່ນບໍ່ໄດ້ເຮັດ ເພິ່ນເຮັດແຕ່ທົ່ງດຽວນີ້ ທົ່ງນັ້ນເພິ່ນໃຫ້ຄົນເຮັດ ແລ້ວເອົາເຂົ້ານຳເຂົາເນາະ. ເວົ້າງ່າຍໆ ພາສາບ້ານເຮົາວ່າໃຫ້ຄົນເຮັດຮັບຈ້າງ. ໂດຍ ອັນນີ້ກໍຕັດເອງລາວວ່ານີ້ ເອົາຈັກຕັດຫຍ້າມາຕັດເອງ. ໂອ້ ເກັ່ງໆໆ ຢູ່ບໍ່ເກັ່ງແນວໃດລາວ ຢູ່ຜູ້ດຽວລາວວ່າເນາະ. ດຽວມື້ໜ້າມື້ໃນລາວຕັດເຂົ້າ ຊິມາອັບເດດໃຫ້ FC ເບິ່ງເນາະ. ບາງທີ FC ກໍຊິບໍ່ເຊື່ອວ່າເພິ່ນຕັດເອງ. ດຽວແມ່ສມຫວັງກໍຊິພາມາໃໝ່ ຍັງຊິໄດ້ມາຫຼິ້ນນຳເພິ່ນຫຼາຍເທື່ອຢູ່ດອກ. ກໍໂອເຄເນາະທຸກຄົນ ມື້ນີ້ຖຽງນ້ອຍເພິ່ນ ຖ້າວ່າ FC ທ່ານໃດຢາກມາຫຼິ້ນມາຫົວກໍມາໄດ້ເດີທຸກຄົນເດີ ເພິ່ນກໍຍິນດີຕ້ອນຮັບເນາະ. ເວົ້ານົວຫົວມ່ວນ ເພິ່ນກໍເປັນຄົນມີຄຸນສົມບັດດີທຸກຄົນເດ້. ໂດຍ ຖ້າ FC ທ່ານໃດສົນໃຈກໍທັກເຂົ້າມາຫຼິ້ນມາຫົວໄດ້ເດີທຸກຄົນເດີ. ບໍ່ມັກບໍ່ຮັກກໍເປັນພີ່ເປັນນ້ອງກັນໄດ້. ກໍໂອເຄ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນ ໄວ້ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີເດ້. ເພິ່ນລົງມາແຕ່ຖຽງນາເພິ່ນ ມີທຸກສິ່ງທຸກຢ່າງ ເຮືອນຊານ ລົດ ໄຮ່ນາ ຮົ້ວສວນ ມີຄົບເບິດທຸກຢ່າງ ຂາດແຕ່ຄູ່ຊີວິດເນາະ. ໂດຍ ເພິ່ນກໍບໍ່ເຖິງຂັ້ນວ່າຮັ່ງ ບໍ່ເຖິງຂັ້ນວ່າທຸກເນາະ ກໍປານກາງ ພໍມີຢູ່ມີກິນທຸກຄົນເດ້. ກໍຢາກໄດ້ຄູ່ຊີວິດມາຮົວຢູ່ຮ່ວມກັນໃນບັ້ນປາຍຊີວິດຂອງເພິ່ນວ່າ. ນາກໍມີ ເຮືອນກໍມີ ເຮືອນເພິ່ນກໍສອງຫຼັງພຸ້ນເດ້ທຸກຄົນເດ້ ຫຼັງໜຶ່ງກໍສອງຊັ້ນ. ເຮືອນເພິ່ນກໍຫຼັງໜຶ່ງສອງຊັ້ນນີ້ ໄອ້ທາງເຂົ້ານານີ້ ນາກໍໃກ້ບ້ານ ຫ່າງຈາກເຮືອນກໍປະມານ 100 ແມັດ. ໂອເຄ ໂອເຄ ໄວ້ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.